ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນກໍພວມຈັດຕັ້ງປະຕິບັດເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ, ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ດຳເນີນຂຶ້ນໃນລະຫວ່າງວັນທີ 23 ຫາ 27 ມີນາ 2026 ແມ່ນກອງປະຊຸມຄັ້ງທຳອິດ ແລະ ເປັນການເລີ່ມຕົ້ນການເຄື່ອນໄຫວປະຕິບັດບົດບາດສິດ ແລະ ໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ກອງປະຊຸມຄັ້ງນີ້ໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເປັນຕົ້ນ ຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10, ພິຈາລະນາ ແລະ ຮັບຮອງເອົາບັນດາກົງຈັກ ແລະ ບຸກຄະລາກອນໃນຕຳແໜ່ງສຳຄັນຂອງອົງການລັດ ເປັນຕົ້ນ ພິຈາລະນາ ແລະ ຮັບຮອງກົງຈັກ ແລະ ບຸກຄະລາກອນຂອງສະພາແຫ່ງຊາດ, ເລືອກຕັ້ງເອົາປະທານປະເທດ ແລະ ຮອງປະທານປະເທດ, ພິຈາລະນາຮັບຮອງເອົາບຸກຄະລາກອນ ແລະ ໂຄງປະກອບກົງຈັກຂອງລັດຖະບານ, ເລືອກຕັ້ງເອົາປະທານສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ປະທານອົງການກວດສອບແຫ່ງລັດ ແລະ ປະທານອົງການກວດກາແຫ່ງລັດ, ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດສອບແຫ່ງລັດ, ອົງການກວດກາແຫ່ງລັດ, ສະພາແຫ່ງຊາດ ແລະ ເອກະສານສຳຄັນຕ່າງໆ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ໃນລະຫວ່າງວັນທີ 14 ຫາ 16 ມີນາ 2026 ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ໄປເຄື່ອນໄຫວວຽກງານຢູ່ແຂວງຈຳປາສັກ, ເຊິ່ງໄດ້ເຂົ້າພົບທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ຜູ້ຊີ້ນຳຂົງເຂດວຽກງານພັກ, ພະນັກງານ ແລະ ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ ເພື່ອແຈ້ງຈຸດປະສົງໃນການເຄື່ອນໄຫວວຽກງານໃນຄັ້ງນີ້, ໂດຍສະເພາະແມ່ນການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9, ການຊຸກຍູ້ຊີ້ນຳວຽກງານຂອງສະຫະພັນແມ່ຍິງແຂວງຈຳປາສັກ ແລະ ເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງໃຫ້ທະຫານຊາຍແດນ. ຫຼັງຈາກນັ້ນ, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ສະໂມສອນໃຫຍ່ແຂວງຈຳປາສັກ, ມີຄະນະບໍລິຫານງານສະຫະພັນແມ່ຍິງແຂວງ, ສະຫະພັນແມ່ຍິງເມືອງ, ສະຫະພັນແມ່ຍິງໜ່ວຍຮາກຖານອ້ອມຂ້າງແຂວງເຂົ້າຮ່ວມທັງໝົດ 338 ທ່ານ. ໃນພິທີ, ທ່ານນາງ ວັນຄຳ ແສງສະຫວ່າງ ຮອງປະທານສະຫະພັນແມ່ຍິງແຂວງ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງແຂວງຈຳປາສັກໃນໄລຍະຜ່ານມາ. ຫຼັງຈາກນັ້ນ, ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງໄດ້ຮັບຮອງເອົາບັນດາເນື້ອໃນ ແລະ ເອກະສານຕ່າງໆທີ່ສຳຄັນ, ໂດຍສະເພາະແມ່ນຮັບຮອງເອົາບົດລາຍງານການເມືອງທັງສອງພາກ, ຄາດໝາຍສູ້ຊົນ 5 ປີ 2026 ຫາ 2030, ວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030, ກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9. ພ້ອມນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ສະຫະພັນແມ່ຍິງແຂວງແຕ່ລະຂັ້ນ ຕ້ອງໄດ້ເອົາໃຈໃສ່ປະຕິບັດວຽກງານຈຸດສຸມ ເປັນຕົ້ນ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ສືບຕໍ່ເອົາໃຈໃສ່ສຶກສາອົບຮົມໃຫ້ແມ່ຍິງມີຄຸນທາດການເມືອງໜັກແໜ້ນ, ປັບປຸງແບບແຜນວິທີເຮັດວຽກໃຫ້ທັນສະໄໝ, ເອົາໃຈໃສ່ສ້າງ ແລະ ບຳລຸງພະນັກງານເພດຍິງໃຫ້ມີຄວາມຮູ້ຄວາມສາມາດ ເພື່ອບັນຈຸເຂົ້າໃນຕຳແໜ່ງນຳພາຄຸ້ມຄອງແຕ່ລະຂັ້ນ, ຊຸກຍູ້ການຜະລິດ, ວຽກງານຫັດຖະກຳ ແລະ ວິຊາຊີບເພື່ອສ້າງລາຍຮັບໃຫ້ຄອບຄົວ, ຕ້ານ ແລະ ສະກັດກັ້ນຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ເສີມຂະຫຍາຍບົດບາດແມ່ຍິງໃນການເປັນເຈົ້າການປົກປັກຮັກສາເອກະລັກຂອງຊາດ. ໃນໂອກາດລົງເຄື່ອນໄຫວເຮັດວຽກຢູ່ແຂວງຈຳປາສັກ, ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະນຳຂອງອົງການຈັດຕັ້ງມະຫາຊົນຂັ້ນສູນກາງ, ສະຫະພັນແມ່ຍິງກອງທັບ, ສະຫະພັນແມ່ຍິງແຂວງຈຳປາສັກ, ສະມາຄົມນັກທຸລະກິດໜຸ່ມ, ສະມາຄົມນັກທຸລະກິດແມ່ຍິງລາວ, ສະມາຄົມຄຸນຄ່າລາວ ແລະ ຕາງໜ້າຈາກອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ໄປມອບເຄື່ອງຊ່ວຍເຫຼືອໃຫ້ອ້າຍນ້ອງທະຫານກຳລັງປ້ອງກັນຊາດ ທີ່ປະຕິບັດໜ້າທີ່ຢູ່ເຂດຫ່າງໄກທຸລະກັນດານ ແຂວງຈຳປາສັກ ເປັນຕົ້ນ ກອງບັນຊາການທະຫານແຂວງ ຕ້ອນຮັບໂດຍ ທ່ານພັນເອກ ສິດປະເສີດ ນວນມະນີວົງ ຮອງເລຂາຄະນະພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງ ມອບເຄື່ອງຊ່ວຍເຫຼືອໃຫ້ກົມກອງທີ່ປະຕິບັດໜ້າທີ່ຢູ່ຊາຍແດນເມືອງມຸນລະປະໂມກ ເຂດສາມຫຼ່ຽມມໍລະກົດ ກອງພັນ 28 ແຂວງຈຳປາສັກ. ຕ້ອນຮັບໂດຍ ທ່ານພັນໂທ ບຸນມີ ແກ້ວລຽງສາ ເລຂາຄະນະພັກຮາກຖານ, ຫົວໜ້າການທະຫານກອງພັນ 28 ແລະ ຢ້ຽມຢາມ ແລະ ມອບເຄື່ອງໃຫ້ກອງພົນທີ 5. ຕ້ອນຮັບໂດຍ ສະຫາຍພົນຈັດຕະວາ ຄຳກົດ ອິນສີນາ ກຳມະການຄະນະພັກ, ຫົວໜ້າການເມືອງກອງພົນທີ 5. ເຊິ່ງເຄື່ອງທີ່ນຳໄປມອບມີເຄື່ອງອຸປະໂພກ, ບໍລິໂພກ ແລະ ເງິນສົດ ມູນຄ່າລວມທັງໝົດ 656 ລ້ານ 1 ແສນກີບ. ໂດຍເຄື່ອງທັງໝົດນີ້ເປັນການປະກອບສ່ວນຈາກສູນກາງສະຫະພັນແມ່ຍິງລາວ, ສະຫະພັນແມ່ຍິງຫຼາຍພາກສ່ວນ ແລະ ສະມາຄົມນັກທຸລະກິດໜຸ່ມ, ສະມາຄົມນັກທຸລະກິດແມ່ຍິງລາວ, ສະມາຄົມຄຸນຄ່າລາວ ແລະ ບໍລິສັດ AEC ການຄ້າຈຳກັດຜູ້ດຽວ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ: ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ຂໍນຳສະເໜີການຮ່ວມສົນທະນາກັບການນຳເພດຍິງ ກ່ຽວກັບຜົນຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເຊີນທ່ານຮັບຊົມໄດ້ຈາກ ຈັນສຸລີ ບົວສະຫວັນ. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຜ່ານມາ ຖືເປັນປາງບຸນໃຫຍ່ຂອງຊາດ ແລະ ດຳເນີນໄປດ້ວຍບັນຍາກາດຟົດຟື້ນ, ມີຄວາມສະຫງົບປອດໄພ, ມີເນື້ອໃນຄວາມໝາຍ ແລະ ຖືກຕ້ອງຕາມລັດຖະທຳມະນູນ ແລະ ກົດໝາຍ, ເຮັດໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ແລະ ລາຍການແມ່ຍິງລາວໃນມື້ນີ້ໄດ້ຮັບກຽດເປັນຢ່າງສູງຈາກການນຳເພດຍິງສອງທ່ານ ທີ່ມີສ່ວນປະກອບສຳຄັນໃນການເຮັດໃຫ້ການເລືອກຕັ້ງໃນຄັ້ງນີ້ມີຜົນສຳເລັດ. ທາງລາຍການຂໍສະແດງຄວາມຍິນດີຕ້ອນຮັບເປັນຢ່າງສູງ ທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ, ປະທານກຳມາທິການກົດໝາຍ ແລະ ຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ທີ່ໄດ້ສະຫຼະເວລາມີຄຸນຄ່າມາຮ່ວມສົນທະນາໃນລາຍການຂອງພວກໃນມື້ນີ້. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ຂໍຕ້ອນຮັບທັງສອງທ່ານເຂົ້າສູ່ລາຍການແມ່ຍິງລາວ. ຂໍສະແດງຄວາມຂອບໃຈເປັນຢ່າງສູງທີ່ທ່ານໃຫ້ກຽດມາຮ່ວມສົນທະນານຳລາຍການໃນມື້ນີ້, ເຊິ່ງເປັນໂອກາດພິເສດ ເພາະຍັງຢູ່ໃນທ່າມກາງບັນຍາກາດຂອງການຊົມເຊີຍຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ແຕ່ກວ່າຈະມີຜົນສຳເລັດນັ້ນ, ແຕ່ລະອະນຸກຳມະການ, ແຕ່ລະອະນຸໜ່ວຍງານທຸກຂັ້ນກໍໄດ້ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບ ແລະ ມີຄວາມຕັ້ງໜ້າ, ໂດຍສະເພາະກໍແມ່ນວຽກງານໂຄສະນາ, ປຸກລະດົມ ແລະ ສ້າງຂະບວນການຕ່າງໆ ເພື່ອເຮັດໃຫ້ປະຊາຊົນນັ້ນມີຄວາມເຂົ້າໃຈຕໍ່ກັບການເລືອກຕັ້ງໃນຄັ້ງນີ້. ຕໍ່ກັບວຽກງານດັ່ງກ່າວນີ້ ຂໍຮຽນຖາມທ່ານນາງ ອາລີວົງ ໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທັງເປັນຫົວໜ້າອະນຸໂຄສະນາຂະບວນການ ແລະ ຍ້ອງຍໍຂອງສູນກາງສະຫະພັນແມ່ຍິງລາວວ່າ ທ່ານໄດ້ມີການນຳພາຊີ້ນຳຕໍ່ກັບວຽກງານດັ່ງກ່າວຄືແນວໃດ? ເຈົ້າ ເຊີນ. ເຈົ້າ ດັ່ງທີ່ພວກເຮົາຮູ້ແລ້ວວ່າ ບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຫັ້ນ ຖືວ່າແຕ່ລະຄັ້ງຫັ້ນລ້ວນແຕ່ເປັນເຫດການທາງດ້ານປະຫວັດສາດທີ່ສຳຄັນ ແລະກະມີຄວາມໝາຍຄວາມສຳຄັນ ແລະກະຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນລາວບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ແລະກະປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ. ຖືວ່າການເລືອກຕັ້ງສະມາຊິກສະພາແຫ່ງຊາດ ກະຖືວ່າເປັນເຫດການການເມືອງທີ່ສຳຄັນຫັ້ນແຫຼະ ເພາະວ່າຢູ່ໃນຊ່ວງໄລຍະທີ່ທົ່ວພັກ ທົ່ວລັດເນາະ ທົ່ວປວງຊົນລາວທັງຊາດ ກໍຄືສະມາຊິກສະຫະພັນແມ່ຍິງລາວທົ່ວປະເທດພວກເຮົາຫັ້ນ ກໍຢູ່ເປັນຊ່ວງໄລຍະທີ່ພວກເຮົາສະເຫຼີມສະຫຼອງວັນສຳຄັນຂອງຊາດຫັ້ນແຫຼະ ໃນສາມວັນປະຫວັດສາດຫັ້ນ ແລ້ວກະຕົ້ນປີນີ້ກໍຖືວ່າພວກເຮົາໄດ້ມີຂະບວນການທີ່ວ່າຟົດຟື້ນຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກເນາະ. ສະນັ້ນແລ້ວ ເບື້ອງສູນກາງສະຫະພັນແມ່ຍິງພວກເຮົານີ້ ກໍຖືວ່າໄດ້ປະກອບສ່ວນຢ່າງຕັ້ງໜ້າຫັ້ນແຫຼະ ໃນຄັ້ງນີ້ນີ້ ໂດຍສະເພາະພວກເຮົາໄດ້ນຳເອົາມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26 ກມສພ ລົງວັນທີ 12 ກັນຍາ ປີ 2025 ຫັ້ນ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຫັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ກໍນຳເອົາເອກະສານເນາະ ໃນການເພີ່ມທະວີນຳພາທາງດ້ານແນວຄິດ, ເອກະສານເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດນີ້ຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ນິຕິກຳຕ່າງໆທີ່ກ່ຽວຂ້ອງຫັ້ນ ກ່ຽວກັບການເລືອກຕັ້ງຫັ້ນ ເອົາມາເຜີຍແຜ່ໃຫ້ແກ່ສະມາຊິກພາຍໃນສູນກາງສະຫະພັນແມ່ຍິງລາວພວກເຮົານີ້ເນາະ. ນອກຈາກນັ້ນນີ້ ພວກເຮົາກໍໄດ້ປຸກລະດົມຫັ້ນແຫຼະ ເຮັດແຈ້ງການໃຫ້ສະຫະພັນແມ່ຍິງຂັ້ນແຂວງ, ຂັ້ນກະຊວງອົງການເນາະ ແລ້ວກະແມ່ຍິງລາວບັນດາເຜົ່າຫັ້ນນະ ປະກອບສ່ວນເຂົ້າໃນຂະບວນການເລືອກຕັ້ງໃນຄັ້ງນີ້ໃຫ້ເປັນຂະບວນຟົດຟື້ນ ແລະກະກວ້າງຂວາງຫັ້ນ ຕິດພັນກັບການປະຕິບັດໜ້າທີ່ວິຊາສະເພາະຂອງບັນດາທຸກສະຫາຍພວກເຮົາຫັ້ນ. ນອກຈາກນັ້ນຫັ້ນ ພວກເຮົາຖືວ່າໄດ້ນຳເອົາແຈ້ງການ ແລະກະນຳພາຊີ້ນຳຫັ້ນແຫຼະເນາະ ໂດຍຜ່ານການໂຄສະນາ ປາຖະກະຖາ ໃນຂະບວນການປຸກລະດົມຂະບວນການຫັ້ນແຫຼະ ແຂ່ງຂັນຮັກຊາດ ແລະ ພັດທະນາເນາະ ຕິດພັນກັບຂະບວນການຂໍ້ແຂ່ງຂັນແມ່ຍິງ 3 ດີຫັ້ນເນາະ ພວກເຮົາຫັ້ນໄດ້ເຮັດແນວນັ້ນ. ແລ້ວກະນອກຈາກນັ້ນກະຖືວ່າມີຫຼາຍຮູບຫຼາຍວິທີການຫັ້ນແຫຼະເນາະ ຄືຜ່ານການໂຄສະນາປາຖະກະຖາແດ່ ຜ່ານກິດຈະກຳຫັ້ນຫຼາຍໆແບບ ແບບຖາມຕອບເນາະ ຜ່ານສື່ຂອງສະຫະພັນແມ່ຍິງລາວພວກເຮົາ ຂອງສູນກາງສະຫະພັນແມ່ຍິງລາວພວກເຮົາຫັ້ນແຫຼະເນາະ ໂດຍຜ່ານເຟສບຸກບໍເນາະ ຜ່ານສື່ສັງຄົມອອນລາຍເນາະ ແລ້ວກະເຮັດກິດຈະກຳຕ່າງໆຫັ້ນແຫຼະເນາະ. ໂດຍສະເພາະພວກເຮົາຫັ້ນເນັ້ນໃສ່ບັນດາສະມາຊິກສະພາ ຜູ້ສະໝັກເລືອກຕັ້ງເພດຍິງເນາະ ພວກເຮົາໄດ້ເອົາມາລົງສະເພາະ ໂຄສະນາສະເພາະເນາະ. ອັນນີ້ອັນໜຶ່ງທີ່ວ່າພວກເຮົາໄດ້ເຮັດ ກໍຖືວ່າເປັນຂະບວນການຟົດຟື້ນຢ່າງກວ້າງຂວາງຫັ້ນແຫຼະເນາະ. ເຈົ້າ ແລະ ເຫັນວ່າຜ່ານການໂຄສະນາເນາະ ແລະ ເຫັນວ່າໄດ້ມີຜົນສຳເລັດໃນຫຼາຍດ້ານເນາະ. ກະນອກຈາກນີ້ເດ ເຮົາໄດ້ມີການ ທາງສູນກາງສະຫະພັນແມ່ຍິງລາວເອງ ໄດ້ມີການປະກອບສ່ວນຄືແນວໃດຕື່ມອີກເຈົ້າ? ວ່າເບື້ອງສູນກາງສະຫະພັນແມ່ຍິງລາວພວກເຮົາກໍໄດ້ສົ່ງເນາະ ສົ່ງຕົວແທນຜູ້ສະໝັກເລືອກຕັ້ງຫັ້ນສອງທ່ານ ເຂົ້າໃນບັດເລືອກຕັ້ງໃນຄັ້ງນີ້. ກໍຖືວ່າໄດ້ປະສົບຜົນສຳເລັດຫັ້ນແຫຼະ. ອີງໃສ່ແຜນພັດທະນາເສດຖະກິດສັງຄົມ 5 ປີເນາະ ຄັ້ງທີ 9 ນີ້ 2021 ຫາ 2025 ນີ້ ກັບແຜນພັດທະນາແມ່ຍິງຂອງພວກເຮົາຫັ້ນແຫຼະເນາະ ຖືວ່າພວກເຮົາຫັ້ນກະບວກໃສ່ການປຸກລະດົມ ໂຄສະນາເຜີຍແຜ່ເບື້ອງສະຫະພັນແມ່ຍິງພວກເຮົາ ແລ້ວກະຄວາມເປັນຈິດໜຶ່ງໃຈດຽວ ແລ້ວກະເປັນກຳລັງແຮງຂອງປະຊາຊົນລາວບັນດາເຜົ່າຫັ້ນແຫຼະ ຈຶ່ງເຮັດໃຫ້ແມ່ຍິງພວກເຮົາໃນຄັ້ງນີ້ນີ້ສາມາດບັນລຸເປົ້າໝາຍ. ອັນນັ້ນແມ່ນການສົ່ງເສີມ ແມ່ນການສ້າງໂອກາດໃຫ້ແມ່ຍິງພວກເຮົາຫັ້ນໄດ້ຮັບການພັດທະນາເນາະ. ມັນເວົ້າລວມເຖິງຄວາມສະເໝີພາບຍິງຊາຍ ເຈົ້າ ເນາະ ເພື່ອເປັນການປະກອບສ່ວນຢ່າງເຕັມສ່ວນຫັ້ນແຫຼະ ໃນການພັດທະນາເສດຖະກິດສັງຄົມຫັ້ນ ໃຫ້ບັນລຸເປົ້າໝາຍຫັ້ນແຫຼະເນາະ. ຊຶ່ງວ່າມັນເປັນໃນຕົວຊີ້ບອກທີສອງເນາະ ເວົ້າເລື່ອງການຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ແມ່ຍິງພວກເຮົາໄດ້ບັນຈຸຊັບຊ້ອນເຂົ້າໃນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຫັ້ນ ໃຫ້ແມ່ຍິງພວກເຮົາຫັ້ນກວມເອົາ 30% ຂຶ້ນໄປຫັ້ນນະເນາະ. ເຈົ້າ ດ້ວຍຄວາມເອົາໃຈໃສ່ຂອງຄະນະພັກຄະນະນຳທຸກຂັ້ນເນາະ ເຮັດໃຫ້ວຽກງານການໂຄສະນາປຸກລະດົມ ແລະ ການສ້າງຂະບວນການນັ້ນກວ້າງຂວາງທັງທາງກວ້າງ ແລະ ທາງເລິກ ຜ່ານການສື່ສານຈາກຫຼາກຫຼາຍຊ່ອງທາງ ເຮັດໃຫ້ປະຊາຊົນນັ້ນມີຄວາມຮັບຮູ້ເຂົ້າໃຈກ່ຽວກັບການເລືອກຕັ້ງ ແລະ ອອກໄປໃຊ້ສິດຂອງຕົນຢ່າງເປັນຂະບວນຟົດຟື້ນ. ຕໍ່ກັບ ນອກຈາກວຽກງານໂຄສະນາແລ້ວ ໃນການກະກຽມບຸກຄະລາກອນທີ່ຈະລົງຮັບສະໝັກເລືອກຕັ້ງ ກໍເປັນອີກປັດໄຈໜຶ່ງທີ່ສຳຄັນ ໂດຍສະເພາະກໍແມ່ນຕາມການກະກຽມບຸກຄະລາກອນທີ່ເປັນເພດຍິງ ເພື່ອໃຫ້ບັນລຸຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 26 ທັບ ກມສພ ທີ່ໄດ້ວາງຄາດໝາຍໄວ້ໃຫ້ວ່າ ມີຜູ້ສະໝັກທີ່ເປັນເພດຍິງໃນແຕ່ລະສະພາບໍ່ໃຫ້ຫຼຸດ 35% ແລ້ວກະໃຫ້ມີຮັບປະກັນໃຫ້ໄດ້ ແຕ່ລະສະພາ ໃຫ້ທັງສອງສະພານັ້ນມີຜູ້ທີ່ໄດ້ຮັບເລືອກຕັ້ງສະເລ່ຍລວມ 30% ເນາະ. ຕໍ່ກັບວຽກງານດັ່ງກ່າວນີ້ ຂໍຮຽນຖາມທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ, ປະທານກຳມາທິການກົດໝາຍ ແລະ ຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ, ທັງເປັນຄະນະໃນອະນຸກຳມະການບຸກຄະລາກອນສຳລັບການເລືອກຕັ້ງໃນຄັ້ງນີ້ ວ່າທ່ານໄດ້ມີສ່ວນຮ່ວມໃນການກະກຽມໃນຄັ້ງນີ້ຄືແນວໃດ, ໂດຍສະເພາະກໍແມ່ນເພດຍິງເນາະ ເພື່ອໃຫ້ບັນລຸຕາມຄາດໝາຍທີ່ວາງໄວ້ເຈົ້າ. ກ່ຽວກັບຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງຫາກໍສຳເລັດຢ່າງຈົບງາມ ແລະ ເປັນຂະບວນຟົດຟື້ນ. ຜົນສຳເລັດອັນໃຫຍ່ຫຼວງດັ່ງກ່າວມານັ້ນ ແມ່ນຍ້ອນມີແນວທາງນະໂຍບາຍອັນຖືກຕ້ອງ ແລະ ເປັນທຳຂອງພັກ ລັດຖະບານ ຕໍ່ຄວາມສະເໝີພາບລະຫວ່າງຍິງຊາຍເວົ້າລວມ. ເວົ້າສະເພາະສຳລັບການເລືອກຕັ້ງຄັ້ງນີ້, ກົມການເມືອງສູນກາງພັກໄດ້ມີມະຕິເລກທີ 26 ເຊິ່ງໜຶ່ງໃນເນື້ອໃນສຳຄັນຂອງມະຕິດັ່ງກ່າວ ໄດ້ກຳນົດກ່ຽວກັບອົງປະກອບດ້ານເພດ ເຊິ່ງໄດ້ກຳນົດວ່າແຕ່ລະສະພາໃຫ້ມີເພດຍິງອອກສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະເລ່ຍລວມຢ່າງໜ້ອຍບໍ່ໃຫ້ຫຼຸດ 35% ຂອງຜູ້ສະໝັກຮັບເລືອກຕັ້ງທັງໝົດ ແລະ ຮັບປະກັນໃຫ້ແຕ່ລະສະພາໃຫ້ເລືອກຕັ້ງໄດ້ເພດຍິງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະເລ່ຍລວມບໍ່ໃຫ້ຫຼຸດ 30% ຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ໄດ້ຮັບການເລືອກຕັ້ງ. ໃນປີ 2022 ຄະນະປະຈຳໄດ້ແຕ່ງຕັ້ງໃຫ້ຂ້າພະເຈົ້າເປັນປະທານຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9. ຕົນເອງກໍໄດ້ອຸທິດເຫື່ອແຮງສະຕິປັນຍາເຂົ້າໃນວຽກງານລວມຂອງສະພາແຫ່ງຊາດ ກໍຄືວຽກງານຂອງສະມາຊິກສະພາແຫ່ງຊາດເພດຍິງນີ້ ດ້ວຍຄວາມຈິງຈັງ ແລະ ຈິງໃຈ. ຕົນກໍໄດ້ພະຍາຍາມສູ້ຊົນຄົ້ນຄວ້າ ແລະ ນຳພາການເຄື່ອນໄຫວຂອງຄະນະສະມາຊິກສະພາແຫ່ງຊາດເພດຍິງ, ການເຄື່ອນໄຫວວຽກງານລັດຖະສະພາເພດຍິງສາກົນ. ຊຶ່ງຜົນສຳເລັດ ຜົນເດັ່ນໃນການເຄື່ອນໄຫວວຽກງານລັດຖະສະພາສາກົນ ແມ່ນພວກເຮົາສາມາດເຮັດສຳເລັດ ຈັດກອງປະຊຸມໃຫຍ່ລັດຖະສະພາລະຫວ່າງຊາດອາຊຽນ ຫຼືວ່າ ໄອປາ ຄັ້ງທີ 45. ໄປພ້ອມກັນນັ້ນກໍໄດ້ເຊື່ອມສານບົດບາດຍິງຊາຍເຂົ້າໃນການເຄື່ອນໄຫວວຽກງານຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ຊຶ່ງອັນພົ້ນເດັ່ນເນາະ ເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນີ້, ທາງຄະນະສະມາຊິກສະພາແຫ່ງຊາດເພດຍິງຂອງຂ້າພະເຈົ້າ ຖືວ່າໄດ້ດຳເນີນໂຄງການເກັບກຳ ແລະ ວິເຄາະສະພາບບົດບາດຍິງຊາຍ ພາຍໃຕ້ຫົວຂໍ້ ການເປັນຕົວແທນຂອງເພດຍິງ ແລະ ຄວາມສະເໝີພາບຍິງຊາຍໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຂອງ ສປປ ລາວ ໂດຍການສະໜັບສະໜູນຈາກອົງການສະຫະປະຊາຊາດເພື່ອການພັດທະນາ ພາຍໃຕ້ໂຄງການເສີມສ້າງຄວາມອາດສາມາດ ແລະ ປະສິດທິພາບ ໃຫ້ແກ່ລະບົບສະພາປະຊາຊົນໃນ ສປປ ລາວ ຫຼື ເອີ້ນວ່າໂຄງການ STEP ເພື່ອສຶກສາຄົ້ນຄວ້າຄວາມເປັນຈິງ ແລະ ກະກຽມໃຫ້ແກ່ການເລືອກຕັ້ງໃນຄັ້ງນີ້. ພ້ອມດຽວກັນນີ້ເນາະ ຂ້າພະເຈົ້າເອງກໍຖືວ່າໄດ້ເປັນເຈົ້າການໃນການນຳສະເໜີຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດ, ກອງປະຊຸມສະພາແຫ່ງຊາດ ເພື່ອເພີ່ມອັດຕາສ່ວນເພດຍິງໃຫ້ໄດ້ອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຈຳນວນ 35 ເປີເຊັນ ແລະ ຄວາມຊຸກຊົນດັ່ງກ່າວກໍຖືວ່າໄດ້ມີມະຕິເລກທີ 26 ອອກມາ, ຖືວ່າໄດ້ປາກົດຜົນເປັນຈິງໃຫ້ພວກເຮົາເຫັນວ່າພັກລັດຖະບານໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ການຍົກສູງບົດບາດຍິງຊາຍຢູ່ໃນການເຄື່ອນໄຫວຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ກໍຄືໃນເວທີການເມືອງຂອງປະເທດພວກເຮົາ. ການຈັດຊຸດຝຶກອົບຮົມດັ່ງກ່າວໄດ້ມີການປະສານສົມທົບກັບສູນກາງສະຫະພັນຍິງລາວ ແລະ ສະຫະພັນຍິງລາວກໍເປັນກຳລັງແຮງອັນສຳຄັນເນາະ ທີ່ໄດ້ເອົາໃຈໃສ່ປຸກລະດົມ, ໂຄສະນາ, ຂົນຂວາຍ, ປຸກລະດົມຂະບວນການໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີຜົນສຳເລັດຢ່າງຈົບງາມ ຄືດັ່ງທ່ານປະທານສູນກາງສະຫະພັນແມ່ຍິງລາວໄດ້ກ່າວມາແລ້ວ. ຍ້ອນເຫັນໄດ້ເນາະ ຂອງຄວາມໝາຍຄວາມສຳຄັນຂອງຄະນະພັກຂັ້ນທຸກຂັ້ນເນາະ ທີ່ເພິ່ນເຫັນເຖິງຄວາມສຳຄັນຂອງເອື້ອຍນ້ອງແມ່ຍິງ, ຄວາມສະເໝີພາບຍິງຊາຍ, ຈຶ່ງໄດ້ມີນິຕິກຳ, ໄດ້ມີການສ້າງແຜນອອກມາເປັນແຕ່ລະໄລຍະໃນການຊຸກຍູ້ສົ່ງເສີມ ໃຫ້ໂອກາດສ້າງໃຫ້ ໂດຍສະເພາະມີການສ້າງໂອກາດໃຫ້ເອື້ອຍນ້ອງແມ່ຍິງໄດ້ບັນຈຸຊັບຊ້ອນ ແລະ ໄດ້ມີສ່ວນຮ່ວມໃນທຸກຂົງເຂດວຽກງານ. ສ່ວນສຳຄັນອີກເລື່ອງໜຶ່ງກໍມີຄະນະສະມາຊິກສະພາແຫ່ງຊາດເພດຍິງ ທີ່ໄດ້ມີແຜນການເຄື່ອນໄຫວຢ່າງເປັນລະບົບຮອບດ້ານໃນການຄັດເລືອກບຸກຄະລາກອນ, ເຮັດໃຫ້ການເລືອກຕັ້ງໃນຄັ້ງນີ້ໄດ້ມີຈຳນວນຂອງເອື້ອຍນ້ອງແມ່ຍິງທີ່ສາມາດເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສາມາດບັນລຸຕາມຄາດໝາຍທີ່ວາງໄວ້. ເຈົ້າ ເຈົ້າ ແລະ ສຸດທ້າຍນີ້ນະ ຂໍໃຫ້ທັງສອງທ່ານເນາະ ມີຫຍັງຢາກຝາກເຖິງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເພາະກໍເປັນເອື້ອຍນ້ອງແມ່ຍິງຂອງພວກເຮົາ. ເຈົ້າ ຂໍເຊີນຈາກທ່ານປະທານກ່ອນເຈົ້າ. ກະໃນນາມຕາງໜ້າເປັນເອື້ອຍນ້ອງແມ່ຍິງລາວບັນດາເຜົ່າຫັ້ນແຫຼະ ພວກຂ້າພະເຈົ້າກໍຂໍ ກ່ອນອື່ນໝົດກໍຂໍສະແດງຄວາມຊົມເຊີຍບັນດາສະມາຊິກເອື້ອຍນ້ອງແມ່ຍິງພວກເຮົາທີ່ໄດ້ຮັບການເລືອກຕັ້ງຫັ້ນເນາະ. ທ່ານອາດຈະເປັນຜູ້ຕາງໜ້າປະຊາຊົນລາວທົ່ວປະເທດ ວ່າຊັ້ນຊະເນາະ. ອັນນີ້ແມ່ນໜ້າທີ່ຂອງພວກທ່ານທີ່ຈະຕ້ອງໄດ້ເອົາໃຈໃສ່ສືບຕໍ່ ແລະ ປະຕິບັດໃຫ້ສຳເລັດຫັ້ນແຫຼະ. ທີສອງ ແລະ ພວກທ່ານໃນນາມເປັນແມ່ຍິງ ພວກທ່ານຈະເປັນຕົວແທນໃຫ້ເອື້ອຍນ້ອງແມ່ຍິງລາວບັນດາເຜົ່າພວກເຮົາຫັ້ນ ເພື່ອສະເໜີເນາະ ບັນຫາສຳຄັນທີ່ວ່າກ່ຽວກັບແມ່ຍິງຂອງພວກເຮົາ ໂດຍສະເພາະກໍແມ່ນເວົ້າເລື່ອງຄວາມສະເໝີພາບຍິງຊາຍ ໃຫ້ໄດ້ຮັບການ ແມ່ຍິງພວກເຮົາຫັ້ນ ໃຫ້ໄດ້ຮັບການພັດທະນາໄປເລື້ອຍໆ. ອັນສຸດທ້າຍນີ້ກໍຂ້າພະເຈົ້າເອງກໍຂໍສະແດງຄວາມຂອບອົກຂອບໃຈຄະນະນຳ ຄະນະພັກທຸກຂັ້ນ ອຳນາດການປົກຄອງທຸກຂັ້ນ ທີ່ວ່າຍາມໃດກໍໃຫ້ການສະໜັບສະໜູນແມ່ຍິງພວກເຮົາຫັ້ນແຫຼະ ໃຫ້ສາມາດປະຕິບັດໜ້າທີ່ຫັ້ນ ແລ້ວກໍມີສ່ວນຮ່ວມໃນການຕັດສິນບັນຫາຕ່າງໆທີ່ສຳຄັນໃນການພັດທະນາປະເທດຊາດຂອງພວກເຮົາ. ເຈົ້າ ເຈົ້າ. ຂໍເຊີນທ່ານ ຄຳມາລີ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍມາຍັງເພດຍິງທຸກທ່ານ ທີ່ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຝຶກຝົນຫຼໍ່ຫຼອມຕົວເອງໃຫ້ມີທັກສະໃນການຄົ້ນຄວ້າ, ການສ້າງນິຕິກຳ, ການຄົ້ນຄວ້າຕົກລົງບັນຫາສຳຄັນຂອງຊາດ ກໍຄືຂອງທ້ອງຖິ່ນ, ປະຕິບັດໜ້າທີ່ການເມືອງອັນມີກຽດສະຫງ່າທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້. ເຈົ້າ. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກເອົາບຸກຄົນທີ່ມີມາດຕະຖານຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນອຳນາດຂອງສິດປະຊາທິປະໄຕຂອງປະຊາຊົນລາວ, ເປັນພາກສ່ວນໜຶ່ງໃນການປັບປຸງບູລະນະລະບົບການຈັດຕັ້ງ ແລະ ບຸກຄະລາກອນຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ດັ່ງນັ້ນ, ການເລືອກຕັ້ງຄັ້ງນີ້ຈຶ່ງແມ່ນໜ້າທີ່ການເມືອງ, ເປັນຄວາມຮັບຜິດຊອບຂອງການຈັດຕັ້ງທຸກຂັ້ນທີ່ກ່ຽວຂ້ອງ, ທັງສູນກາງ ແລະ ທ້ອງຖິ່ນ ແລະ ປະຊາຊົນລາວທຸກທົ່ວໜ້າ ກໍໄດ້ປະຕິບັດໜ້າທີ່ຂອງຕົນຢ່າງມີຜົນສຳເລັດ. ແລະ ມາຮອດນີ້ທາງລາຍການຕ້ອງຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງ ມາຍັງທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ, ປະທານກຳມາທິການກົດໝາຍ ແລະ ຍຸຕິທຳ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ທີ່ສະຫຼະເວລາອັນມີຄຸນຄ່າມາຮ່ວມສົນທະນານຳລາຍການຂອງພວກເຮົາໃນມື້ນີ້. ທາງລາຍການຂໍອວຍພອນໃຫ້ທ່ານທັງສອງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ຊີ້ນຳນຳພາວຽກງານອັນມີກຽດຂອງທ່ານ, ໂດຍສະເພາະກໍແມ່ນການຊຸກຍູ້ສົ່ງເສີມ ແລະ ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງເອື້ອຍນ້ອງແມ່ຍິງ, ສ້າງໂອກາດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາໄດ້ຮັບການພັດທະນາຢ່າງຮອບດ້ານ, ສາມາດບັນຈຸເຂົ້າໃນຕຳແໜ່ງນຳພາຕັດສິນບັນຫາໃຫ້ນັບມື້ນັບເພີ່ມຂຶ້ນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ ແລ້ວຈຶ່ງກັບມາພົບກັນໃນໄລຍະຖັດໄປ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.